ຫ້ອງການກະຊວງສຶກສາທິການ ແລະ ກິລາ ແຈ້ງທຶນການສຶກສາມາຍັງພະນັກງານ, ນັກສຶກສາ ແລະ ປວງຊົນຊາບວ່າ China Agriculture University ສປ ຈີນ ສະເໜີໃຫ້ທຶນການສຶກສາແກ່ ສປປ ລາວ ຜູ້ສະໝັກທີ່ມີຈຸດປະສົງຢາກໄປສຶກສາຕໍ່ໃນລະດັບປະລິນຍາໂທ ຫຼັກສູດພາສາອັງກິດ ສາຂາວິຊາຮຽນບໍລິຫານທຸລະກິດ ເຊິ່ງມີໄລຍະຮຽນ 2 ປີ ພາຍໃຕ້ທຶນການສຶກສາຂອງ China Agriculture University ສປ ຈີນ. ສ່ວນຂໍ້ມູນລາຍລະອຽດ, ຜູ້ສົນໃຈສະໝັກເຂົ້າເບິ່ງໄດ້ທີ່ເວັບໄຊຂ້າງເທິງນີ້ ຫຼື ຕິດຕໍ່ຜ່ານເບີໂທລະສັບ +86 137 3058 1944 ຫຼື ພົວພັນໄດ້ທາງອີເມວຂ້າງເທິງນີ້. ສະໝັກຜ່ານລະບົບອອນລາຍ, ວັນທີ 30 ມິຖຸນາ 2025 ເປັນມື້ປິດຮັບສະໝັກ. ພາຍຫຼັງສະໝັກຜ່ານລະບົບອອນລາຍສຳເລັດແລ້ວ, ໃຫ້ສຳເນົາເອກະສານໜຶ່ງຊຸດ ສົ່ງມາຍັງພະແນກຄຸ້ມຄອງທຶນການສຶກສາ ແລະ ນັກສຶກສາ ຫ້ອງ 107 ແລະ 108 ຊັ້ນ 1 ຂອງອາຄານສີ່ຊັ້ນ ເຂດສະໜາມກິລາເຈົ້າອະນຸວົງ, ກົມກິດຈະການນັກສຶກສາ, ກະຊວງສຶກສາທິການ ແລະ ກິລາ ໃນໂມງລັດຖະການ.